ບັນຍາກາດກ່ອນບຸນຊ່ວງເຮືອຢູ່ແຂວງໄຊຍະບູລີ ກ່ອນຍັງອີກ 2 ອາທິດເນາະ ກໍຈະປະມານນີ້. ເລີ່ມມີການຕັ້ງຮ້ານຂາຍເຄື່ອງຂາຍຂອງນີ້ ຈອງບ່ອນສະຖານທີ່ ບ່ອນຊົມເຮືອທັງສອງຝັ່ງນີ້. ໂຕນັ້ນແມ່ນຫາມໄຊ. ສອງຝັ່ງຂ້າງນີ້ບ່ອນຊົມ. ນ້ຳກຳລັງພໍດີນີ້ ຕອນນີ້ ນີ້ ຈັບຈອງແຕ່ລະບ່ອນ ໝາຍໄວ້ບ່ອນຊົມ ປຸກຂ້າມໄວ້. ກໍເປັນການຊ້ອມເຮືອເນາະ ກຽມໄວ້ແຂ່ງ. ວອມຮ່າງກາຍກ່ອນ ມີລຳດຽວ ຊ້ອມແຂ່ງ. ແຕ່ລະແລງຈະມີການຊ້ອມເຮືອແບບນີ້ເນາະ. ເອົາລະ ບ່ອນຕັດສິນແຂ່ງເຮືອ ບ່ອນຫາມໄຊ. ມີສະຖານທີ່ເບິ່ງຮັບຊົມນີ້ ຈະເປັນສອງຂ້າງນີ້ເລີຍນີ້ ເໝາະສົມຂະໜາດ. ວັນທີ 29 30 ເດືອນ 10 ປີ 2023. ຈຸດນັ້ນພຸ້ນລະ ເປັນຈຸດທີ່ຕັດສິນບ່ອນໃຜແພ້ໃຜຊະນະ. ບັນຍາກາດແຕ່ລະແລງຈະປະມານນີ້ເນາະ. ອັນນີ້ແມ່ນຈັງຫວະພາຍເຮືອຂຶ້ນເນາະ ພາຍເຮືອສວນນ້ຳ ເຂົາຈະໄປຕັ້ງລຳລອງລົງມາ.